ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ສຳລັບມື້ນີ້ເຮົາກະຊິລົງຫ້ວຍ ຫຼືວ່າເຂົ້າປ່າ. ມື້ນີ້ກະຊິໄປຫາຢູ່ຫາກິນຕາມທຳມະຊາດຄືເກົ່າທຸກຄົນເດ້. ມື້ນີ້ກະເຮົາໄປຫຼາຍຄົນຄືເກົ່າ. ມື້ນີ້ກະໄປກັບເມຍ ກັບບ່າວຫຍັບ ມີບ່າວປອກເນາະ. ໂອເຄ ພໍ່ແມ່ພີ່ນ້ອງທຸກຄົນ ມີແຕ່ໄປຕິດຕາມເບິ່ງ ຕິດຕາມຊົມວ່າເປັນຈັ່ງໃດ ການຫາຢູ່ຫາກິນໃນປ່າ ຫຼືວ່າການໃຊ້ຊີວິດທຸກຄົນເອີຍ. ການເດີນທາງຂອງເຮົາກໍຄືຮ່ອມຫ້ວຍຕົວນັ້ນແຫຼະທຸກຄົນ ຮ່ອມຫ້ວຍເກົ່ານີ້ແຫຼະ. ຕອນນີ້ເຮົາຍ່າງຄືປະມານ 8 ໂມງ ເພາະວ່າໄກເຕີບຈາກບ້ານເຮົາໄປຫາຫ້ວຍທີ່ເຮົາຈະມານອນ. ມື້ນີ້ກະລົງນຳກັນກັບນ້ອງຊາຍອັນນີ້ແຫຼະ ນ້ອງຊາຍຄີງໆຂອງບ່າວເປືອກ ອັນນີ້ກໍຄືນ້ອງຫຼ້ານີ້ແຫຼະ ເພິ່ນເປັນລູກຫຼ້າຂອງແມ່ເຮົາເນາະ. ແລ້ວກະບ່າວປອກມີຫຍັງຢາກຝາກໃຫ້ພີ່ໆ FC ຂອງບ່າວເປືອກ? ສະບາຍດີ FC ບ່າວເປືອກ ຢາກໃຫ້ FC ບ່າວເປືອກເຂົ້າໄປຕິດຕາມຮັບຊົມຊ່ອງບ່າວປອກ ແລ້ວກະຝາກຊ່ອງໃຫ້ FC ບ່າວເປືອກຕິດຕາມແດ່ເດີ. ຊື່ຊ່ອງຈັ່ງໃດ? ຊື່ຊ່ອງບ່າວປອກ. ບ່າວປອກນີ້ລະ. ແມ່ນ. ຄົນຕິດຕາມມີຈັກຄົນແລ້ວ? 203 ແລ້ວ. ອໍ ໄດ້ເຮັດຄລິບຈັກຄລິບແລ້ວ? ປະມານສີ່ຄລິບ ແຕ່ວ່າເລີ່ມປ່ອຍຄລິບກະແຕ່ວັນນີ້ແຫຼະ ມື້ນີ້. ອໍ ຈັ່ງໃດກໍສູ້ໆເນາະ. ນີ້ພີ່ໆ FC ບ່າວປອກລາວກໍຂໍຄວາມຊ່ວຍເຫຼືອ ຫຼືວ່າຂໍຄຳຄິດຄຳເຫັນ ຂໍກຳລັງໃຈຈາກພີ່ໆຂອງບ່າວເປືອກເນາະ. ຢ່າລືມໄປຝາກໃຫ້ກຳລັງໃຈທາງບ່າວປອກ ກໍຄືນ້ອງຊາຍຂອງບ່າວເປືອກນັ້ນເອງເນາະ. ແມ່ນ. ຈັ່ງໃດກໍໄປຕິດຕາມເບິ່ງນຳກັນວ່າພວກເຮົາ ທີມງານພວກເຮົາໄປໃຊ້ຊີວິດໃນປ່າ ຫຼືວ່າຫາຢູ່ຫາກິນເປັນຈັ່ງໃດເນາະທຸກຄົນ. ທາງນັ້ນອາດຈະມີຕົ້ນໝາກໄຮທຸກຄົນ ເພາະວ່າໄດ້ຍິນສຽງນົກແຊວໆທາງນັ້ນ. ຕົ້ນໝາກໄຮສຸກ ນົກກິນໝາກໄຮ. ມື້ນີ້ເຮົາໄປກໍຄືທາງເທິງ ບໍ່ໄດ້ເລາະຕາມຫ້ວຍເນາະ. ອັນນີ້ຈະແມ່ນຢູ່ເທິງ ມີທາງນັ້ນເປັນ ຈະແມ່ນປະຊາຊົນເຂົາຖາງໄຮ່. ຕອນນີ້ເຮົາຍ່າງກໍຮອດດົງແລ້ວພີ່ນ້ອງເອີຍ ຊິຍ່າງລົງຫ້ວຍເລີຍ. ນີ້ ພໍດີຮອດເລີຍ. ຕອນນີ້ເຮົາເດີນທາງກະໃກ້ຊິຮອດສະຖານທີ່ເຮົາມານອນເນາະ. ເຮົາມານອນມື້ນີ້ກະມານອນຫຼາຍຄົນກັບໝູ່ບ້ານບ້ານເຮົາຄືເກົ່າ. ນີ້ ສະຖານທີ່ຢູ່ເທິງພຸ້ນລະ. ລອງໄປຫາເພື່ອນຫຍັບ ຫຼືວ່າລາວໄປກ່ອນແລ້ວ. ນີ້ ຄົນໝູ່ບ້ານບ້ານເຮົາເຂົາບາງຄ່ຳແຖວເທິງພຸ້ນລະ. ຊິຄ່ຳໆເຂົາຈັ່ງມານີ້ ຫຼາຍຄົນມານອນມື້ນີ້. ນອນຢູ່ຫາດຊາຍໂຕນີ້ລະ. ໂອ້ ບ່າວຫຍັບຢູ່ເທິງພຸ້ນ. ບ່າວຫຍັບລາວໄປກ່ອນ. ສະບາຍດີບ່າວຫຍັບ. ສະບາຍດີ ສະບາຍດີ. ເຈົ້າມາຮອດຈັກໂມງ? ມາຮອດຊ່ວງ 3 ໂມງ. ອໍ 3 ໂມງ ມານອນຢູ່ນີ້ແຫຼະ. ອໍ ຢູ່ນີ້ເນາະ. ນີ້ແຫຼະເຄື່ອງຂອງເຮົາ. ອໍ ຊິໄດ້ກິນຂອງກິນຢູ່ບໍ່ມື້ນີ້? ບໍ່ຮູ້ແຫຼະ. ອຸປະກອນການຫາປາກໍມີແຕ່ມອງຫັ້ນແຫຼະ ເນາະ. ບໍ່ໄດ້ເອົາອີ່ຫຍັງມາ ມີແຕ່ມອງຢ່າງດຽວ. ໂອ້ ນີ້ອຸປະກອນຂອງເພິ່ນ. ມອງມັນເບົາ ບໍ່ມີກົວ. ໂອ້ ມອງພີເດບໍ່? ແມ່ນ. ໂອ້ ຝາກມາໃຫ້. ຂອງພີເດຝາກມາໃຫ້ ຈັກດ່າງ? ສອງດ່າງ ແຕ່ວ່າເຮົາຕັດເປັນສີ່ດ່າງອີກ. ອໍ ເພິ່ນຝາກມາສອງດ່າງຍາວ. ໂດຍ ໂດຍ ໂດຍ. ແນ່ ເຮົານີ້ມັກຊາກຕີນເປົ້າພີ່ນ້ອງເອີຍ ເກີບຂາດແລ້ວ. ເຄື່ອງຂອງເຮົາຢູ່ນີ້ແຫຼະ ອຸປະກອນຂອງເຮົາ ການນອນໃນປ່າ. ຫຼັບຢູ່ບໍ່? ຜ້າຫົ່ມກະເອົາມາແຕ່ຜືນດຽວ. ເຮົາມາມື້ນີ້ກະ ມາກັບເມຍ ແລ້ວກະລູກສາວເມຍພຸ້ນ ຢູ່ພາກພຸ້ນ ຊິຄ່ຳໆເພິ່ນຈະກັບມາ ເພິ່ນບາງຄ່ຳ ເຮົາບາງຄ່ຳກະມື້ໜຶ່ງ ບາງເທື່ອກະລີໜຶ່ງ ລີໜຶ່ງກະຢູ່ 100,000 ທຸກຄົນ ບາງເທື່ອມື້ໜຶ່ງບໍ່ຮອດລີກະມີ. ໂອ້ ນ້ອງໝາ ນ້ອງໝາລອຍນ້ຳ. ເກັ່ງຂະໜາດເດ້ ລອຍມາແຕ່ຝັ່ງຢູ່ນັ້ນ. ພື້ນໝ່ອງນີ້ແຫຼະ ເຮົາຊິເອົາທຸກຄົນເອີຍ ເພາະວ່າຕອນນີ້ກະ 3 ໂມງແລ້ວ. ເມືອເລີຍລູກ ຂໍຍ່າງເມືອ ຖ້າບໍ່ຫານີ້ໜາວ. ແບກພື້ນພີ່ນ້ອງເອີຍ. ນີ້ ເຮົາດັງໄຟສອງບ່ອນ ເພາະວ່າມື້ນີ້ມີໂອກາດເພື່ອນຫຍັບມານອນນຳເນາະ ເພື່ອວ່າສະບາຍຍາມກາງຄືນ ເພາະວ່າຍາມນີ້ອາກາດໜາວ ສະບາຍເຮົາຜິງໄຟ ແລ້ວກະສະບາຍເຮົາເຮັດກິນເຮັດຢູ່ເນາະ. ນີ້ຈະແມ່ນໝ່ອງເຮົາຊິຫາໜຶ້ງເຂົ້າໜຶ້ງນ້ຳ. ຖ້າວ່າເຮົາໄດ້ຄຳມາ ເຮົາກໍສາມາດຍັດໃສ່ນີ້ແຫຼະ. ນີ້ ແຕ່ລະມື້ ຜົນງານຂອງເມຍ ມີພີ່ໆ FC ເພິ່ນຂໍມາວ່າຢາກເບິ່ງຜົນງານເຮົາໄດ້ ຫາໄດ້ແຕ່ລະມື້. ສ່ຳນີ້ໄດ້ປະມານຢູ່ 50,000 ນີ້ແຫຼະ ຖ້າວ່າເຮົາແລກເອົາເປັນເງິນ. ນີ້ ຫຼັງຈາກເຮົາຮ່າຍໃສ່ແກ້ວນີ້ແລ້ວກະຊິອັດເອົາ. ເພື່ອນຫຍັບລາວເຮັດອັນໝ່ອງເຮົາຊິຫຸງເຂົ້ານີ້ແຫຼະ ຮຽບຮ້ອຍແລ້ວ. ມີແຕ່ກຽມເອົາໝໍ້ຄາງເລີຍ. ສຸກຮຽບຮ້ອຍ. ໃສ່ໝ້ອງໄວ້ທຸກຄົນເອີຍ. ນີ້ຈະແມ່ນໝ້ອງພີ່ໆ ຝັ່ງໄທລຸ້ນກັນເບິ່ງ ເພາະວ່າບ່ອນນີ້ມີຕົ້ນໝາກໄຮນະ ມີໝ້ອງທີ່ເດ ສົ່ງໃຫ້ເພື່ອນຫຍັບ. ພີ່ນ້ອງເອີຍ ເຮົາໃສ່ໝ້ອງໄວ້ໝ່ອງນີ້ແຫຼະ ສາມດາງ. ອັນນີ້ເຮົາໃສ່ແບບເຮົາພູເອົາ. ອັນນີ້ຈະແມ່ນໝ້ອງພີ່ເດສົ່ງມາໃຫ້ເພື່ອນຫຍັບເນາະ. ນີ້ເຮົາໃສ່ທຸກຄົນ ເຮົາພູເອົາ ເພາະວ່າບ່ອນນີ້ຫັ້ນມີຕົ້ນໝາກໄຮສຸກ. ນີ້ ເຮົາບໍ່ໄດ້ຈຸ່ມລົງຫຼຸມ. ຢູ່ເທິງນີ້ຈະແມ່ນຕົ້ນໝາກໄຮກຳລັງສຸກ. ນີ້ພີ່ນ້ອງເບິ່ງ ເຮົາໃສ່ໝ່ອງນີ້ກໍຄືສາມດາງນະ ໝ້ອງພີ່ເດເບິດເນາະ. ໂອ້ນ ແຕ່ໂງ່ນຫີນເທິງພຸ້ນລະ. ຕອນນີ້ເຮົາໃສ່ໄວ້ມອງກໍລຽບຮ້ອຍ. ພໍດີບັນຍາກາດ 6 ໂມງແລ້ວ ເລີ່ມມືດ ເລີ່ມມືດແລ້ວທຸກຄົນເອີຍ. ມາເບິ່ງທີມງານບ້ານເຮົາທີ່ນອນໃຊ້ຊີວິດໃນປ່າ ກໍຄືຫ້າຫົກກຸ່ມນະ. ມີບາງຄົນລາມເຂົ້າໄວ້ແລ້ວ ມີບາງຄົນຫຸງເຂົ້າເນາະ. ໂອ້ ພາກສ່ວນເຮົາກັບບ່າວຫຍັບກໍຄືຢູ່ເທິງພຸ້ນແຫຼະ ຊິໄດ້ນອນເນາະ. ມື້ນີ້ກະບໍ່ໄດ້ໄປຫາກິນ ເຮົາໃສ່ມອງສັ້ນກະບໍ່ຖືກນີ້ ຢູ່ນີ້ກຸ່ມໜຶ່ງ ເຮົາໄປຫາກິນຍາມກາງຄືນນະ ຊິໄດ້ກິນອາຫານຈາກບ້ານ ກິນຜັກນີ້ແຫຼະ. ນີ້ຈະແມ່ນມອງສັ້ນເຮົາ ເມື່ອກີ້ເຮົາໄປກາງ ໄປໃສ່ກະບໍ່ໄດ້ປາພໍໂຕທຸກຄົນເອີຍ. ຈຸເອື້ອຍເຂົາເຮັດ ເວລາກາງຄືນເຂົາເອົາແພບັດນີ້ແຫຼະປົກໃສ່ນີ້ ເຂົາເພື່ອວ່າປ້ອງກັນນ້ຳໝອກລົງ ເພາະວ່າມັນໜາວ. ເຂົາໃສ່ຜ້າໃບ ປ້ອງກັນນ້ຳໝອກເວລາກາງຄືນ. ງານນີ້ກະກຽມກິນເຂົ້າແລ້ວ. ນີ້ເຂົາໃສ່ຜັກກູດ ແລ້ວກະດອກໄຂ່ນະ ເຂົ້າຫຼາມ. ແມ່ເຖົ້າ ເທິງສູບກະບັງ ເທິງແບກກະບັງເຂົ້າ. ນີ້ພີ່ນ້ອງເອີຍ ເຮົາກາງເຕັນແລ້ວ ແລ້ວກະຊິຍັດເຄື່ອງຍັດຂອງຢູ່ທາງໃນພຸ້ນແຫຼະ ເພາະວ່າອາກາດໜາວ. ມື້ນີ້ມານອນສາມຄົນກັບລູກສາວ ລູກຊາຍຍັງຢູ່ເຮືອນບ່າວຕ້ອມ ເປັນທີມງານທີ່ມານອນເນາະ. ນີ້ເຕັນຂອງເຮົາກັບເມຍ ສ່ວນຢູ່ເທິງກໍຄືເຕັນເພື່ອນຍັບນີ້ແຫຼະ. ນີ້ກໍຄືນ້ອງດອມໆ ນ້ອງໝາ ລາວນອນຢູ່ນີ້. ກາງຄືນໃຫ້ບ່າວຍັບມາປົກ ເອົາຜ້າຫົ່ມປົກເອົາ. ນີ້ ເຮົາກັບເພື່ອນຍັບນອນຢູ່ຕິດໜ້າຜາເລີຍ ຈະເປັນຜາ. ຕອນນີ້ເຮົາກັບເພື່ອນຍັບກໍຊິອອກໄປເຍືອງກົບເຍືອງຂຽດ ເພາະວ່າບໍ່ມີຂອງກິນນະ. ບ່າວຍັບລາວໃສ່ໄວ້. ອັນນີ້ກໍຈະແມ່ນຂອງພີ່ໆ FC ຄົນໄທມາໃຫ້ເພື່ອນຍັບ. ຄ່ອຍໆ ຄ່ອຍໆ. ໄດ້ຕົວໜຶ່ງ. ລົງເມືອ ຕັນອີ່ຫຼີລະພີ່ນ້ອງເອີຍ. ນີ້ ພີ່ນ້ອງເບິ່ງ ຄ່ອຍລົງເດີ ຄ່ອຍລົງ ຄ່ອຍລົງ. ຫີນນີ້ແຫຼະເຮົາຢ້ານ. ຢ້ານ ແຕ່ວ່າຈັບແໜ້ນໆ ຈຶ່ງຍ່າງໄປ. ຜິດພາດນີ້ແລ້ວເລີຍ ຖ້າວ່າພາດນີ້ສູງຂະໜາດເລີຍ. ພຸ້ນ ພີ່ນ້ອງເບິ່ງ ເຮົາເຍືອງລົງລຸ່ມພຸ້ນ. ຄ່ອຍໆ ຄ່ອຍໆ ເບິ່ງຫີນຕົວນັ້ນເດ້. ອັນນີ້ແຫຼະລະວັງທີ່ສຸດ. ນັ້ນ ຫີນຕົວນີ້ນີ້ ຍ່າງລົງ ຍ່າງລົງເລີຍ. ຢ້ານຫີນຕົວນີ້ ຈັກໜ້ອຍຄ່ອຍລົງອີກ. ຕອນນີ້ເຮົາກໍເມືອເບິ່ງຜົນງານ ເຮົາໄດ້ກົບ ຫຼືວ່າຂຽດ. ໂຕ ແຕ່ພວກນອນຢູ່ແຕ່ນພຸ້ນ ນັ່ງສູ່ກັນຟັງ ເປີດເພງນຳ. ຍາດຕິພີ່ນ້ອງທີ່ມາໃຊ້ຊີວິດ. ຄົບຊຸດ ໜ້າຈະແຊບ ສີມືນ້ອງອາເຕືອຍ. ໂອ້ ຄັກຂະໜາດເລີຍ. ເຮັດຫຍັງໄປ ກີດອກ ອາຫານເຮົາ ອີງປະເຕົາ ອີງກໍຍົກກະດັນ. ເຂົ້າຄືຢູ່ໃນໝໍ້ນີ້ແຫຼະ ຢາກກໍຕັກເອົາເລີຍ. ສຳລັບກັບເຂົ້າຕອນແລງ ຫຼືວ່າຕອນກາງຄືນກໍລຽບຮ້ອຍ. ຕອນນີ້ຈັກໂມງແລ້ວ ບໍ່ເປືອງ? 9 ໂມງປາຍແລ້ວ. ໜ້າຈະແມ່ນ 9 ໂມງນີ້ແຫຼະ. ແມ່ນ. ມາກິນເຂົ້າ. ລູກສາວບໍ່ເປືອກນີ້ຄືຊິຫິວແຮງ. ເອົາ ມາ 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 ມາກິນເຂົ້າ. ມາ ມາ ພີ່ນ້ອງ ມາ. ຕອນເດິກໆ ພໍດີ 9 ໂມງ. ໂອ້ ສຸດຍອດ ສີມືນ້ອງອາເຕືອຍເພິ່ນ. ແຊບ ແຊບ ແຊບ. ໄປເລີຍ ຈ້າ ພະຍາມ ຈ້າ ເຕືອກໄດ້ ຈ້າ ກໍວ່າດອງ ນີ້ ຈ້າ ກໍວ່າເພື່ອນກໍເຕືອກ ແຕ່ງດູຜົມກໍ ຈ້າ ສົ່ງລາຍ ຈ້າ ກະບູ ເພື່ອນ ຈ້າ ເພື່ອນວ່າຈ້ານາເອ ນ້ອງກໍວ່າ ນ້ອງຄົນກໍວ່າ ບໍ່ກຣິນີ້ເດັກກຳລັງ ກໍວ່າກຣິນີ້ ຄັນວ່າ ເຮົາກັບເພື່ອນຍັບ ຫຼັງຈາກກິນເຂົ້າແລ້ວ ແລ້ວກະນັ່ງຜິງໄຟ ຫຼັງຈາກນັ່ງຜິງໄຟໜ້ອຍໜຶ່ງ ແລ້ວກະຊິພາເຂົ້າບ່ອນຢູ່ບ່ອນນອນ ເພາະວ່າອາກາດໜາວຕອນນີ້. 11 ໂມງເນາະ ບ່າວຍາມເນາະ. ແມ່ນ. ເພາະວ່າເຮົາມາແຕ່ການຂຽດກະຄ່ອນຂ້າງເດິກ ພໍດີມາກິນເຂົ້າ 9 ໂມງທຸກຄົນ. ຫຼັງຈາກນີ້ກໍຊິຂໍຕົວໄປກ່ອນ ມີແຕ່ທຸກຄົນຖ້າລຸ້ນເບິ່ງຕອນເຊົ້າມື້ອື່ນ ມອງພີເດ ສົ່ງໃຫ້ເພື່ອນຫຍັບ ເຮົາໃສ່ບ່ອນມີອັນຕົ້ນໝາກໄຮຫຼົ່ນນະທຸກຄົນ. ທີມງານໝູ່ບ້ານບ້ານເຮົາທີ່ມານອນຫາຢູ່ຫາກິນ ກໍມີບາງຄົນນອນແລ້ວ ມີບາງຄົນຍັງນັ່ງສູບຢາເນາະ. ນີ້ ອັນນີ້ກໍຄືນ້ອງດອມໆ ຈັກໜ້ອຍເພື່ອນຫຍັບ ລາວຊິປົກ ເອົາຜ້າຫົ່ມປົກຕອນລາວນອນ. ກິກໆໆໆ ດອມໆ ດອມໆ ດອມໆ. ໂອ້ຍ ລູກກັບເມຍເຂົານອນແລ້ວ. ຕອນນີ້ບັນຍາກາດໃກ້ຈະແຈ້ງແລ້ວທຸກຄົນ ພໍດີແຈ້ງປະມານ 6 ໂມງເຊົ້າ ແຕ່ລະຄົນກໍລຸກໜຶ້ງເຂົ້າໜຶ້ງນ້ຳ ຫຼືວ່າລຳເຂົ້າ. ຫຼັງຈາກນີ້ກໍເຂົາກໍຊິໄດ້ໄປເດີນທາງຫາຢູ່ຫາກິນນີ້ແຫຼະ. ພໍດີແຈ້ງພີ່ນ້ອງເອີຍ ຍັງຊິມືດໆມົວໆຢູ່ທຸກຄົນ. ບ່ອນນອນເຮົາຕອນນັ້ນກໍຄືບ່ອນນອນບ່າວຫຍັບ. ອາກາດໜາວແຮງພີ່ນ້ອງເອີຍ. ນີ້ພີ່ນ້ອງ ບັນຍາກາດຍາມເຊົ້າ ພີ່ໆນ້ອງໆກຳລັງຕື່ນຈາກບ່ອນນອນ. ພໍດີແຈ້ງເດີ. ນີ້ ເຮົາລຸກແຕ່ເຊົ້າໆທຸກຄົນ ຊິກະກຽມໄປຢາມມອງ. ໄປລຸ້ນກັນເບິ່ງທຸກຄົນ ໄປລຸ້ນໄປເບິ່ງນຳກັນ ມອງພີເດຈະຊິໝານຫຼືບໍ່ໝານ ກະເພາະວ່າເຮົາໃສ່ໄວ້ບ່ອນມີໝາກໄຮຫຼົ່ນ ເພາະວ່າມື້ນີ້ນ້ຳຂຶ້ນ. ນີ້ ມາລອງຢາມເບິ່ງຫຼັງໂຕນີ້ແຫຼະ. ປາມັນບໍ່ຄ່ອຍຖືກ ນ້ຳມັນມາມື້ວານນີ້ຕອນ 5 ໂມງ. ໂອ້ ໂຕດຽວ. ນີ້ ພຸ້ນສອງໂຕ ຕັ້ງແຕ່ໃບໄມ້ພຸ້ນແຫຼະ. ຄັນນ້ຳບໍ່ມານີ້ ອາດຈະຊິຖືກຢູ່. ໂອ້ ເກາະຊ້ຳ. ນີ້ ມອງພີເດນີ້ ພະຍາຍາມເບິ່ງ ແກະເຊືອກອອກກ່ອນ. ເຕັມໃບໄມ້. ປາບໍ່ເຫັນພໍໂຕ ຄືຍັງແລ້ວນີ້ ແຕ່ໃບໄມ້ພຸ້ນແຫຼະ ໂອ້ນ ແລ້ວບໍ່ໄດ້ກິນຂອງກິນ ໂອ້ນ. ນີ້ ຜົນງານມອງພີ່ນ້ອງເອີຍ ສອງສາມໂຕເຕັມແຕ່ໃບໄມ້ ເພາະວ່ານ້ຳມັນມາມື້ຄືນນີ້ຕອນ 6 ໂມງ ໃບໄມ້ຖືກມອງ ແລ້ວກະພາໃຫ້ອັນປາບໍ່ຖືກ. ນີ້ ສອງໂຕນ້ອຍນີ້ແຫຼະ ສາມໂຕນີ້. ຜົນງານ ໄດ້ສ່ຳນີ້ແຫຼະ ເພາະວ່ານ້ຳມັນຫຼາຍ ປາມັນບໍ່ຄ່ອຍຖືກ ຖືກແຕ່ໃບໄມ້ ກໍໄດ້ກິນຕອນເຊົ້າ. ນີ້ ປາທີ່ເຂົາເຈົ້າໄດ້ ອັນນີ້ຈະແມ່ນກົບຂຽດເຂົາຍ່າງໄວ້. ຮົາກໍວ່າຍັບໄປຢາມໂຕ່ງຂອງ FC ເພິ່ນໃຫ້ ພຸ້ນຢູ່ເທິງພຸ້ນລະ. ຖືກຢູ່ບໍ່ນໍ? ເດ້ ນີ້ແຫຼະ ປວກຕົວດຽວນີ້ແຫຼະ ຮວກ ຮວກ ຮວກບໍ່? ຂຶ້ນເທິງເລີຍ ບໍ່ແມ່ນຮວກ ປາກັງນີ້ແຫຼະ ນີ້ ຢູ່ຂ້າງໃນ. ໂອ້ ປາກັງ ແມ່ນ ປາກັງ ປາກັງສອງໂຕ ປາກັງນີ້ ອັນນັ້ນປາຫຍັງ ປາພັນ ປາພັນ ປາພັນສອງໂຕອີກ ໂຕນີ້ຈັກປາຫຍັງເຂົາເອີ້ນ ນີ້ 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 ເບິ່ງ ນີ້ ນີ້ ແປກ ບໍ່ຈັກຄືກັນເດ້ ປານີ້ແຫຼະເຮົາບໍ່ຮູ້ຊື່ ຈັກປາຫຍັງ. ງ່າຍແບບດັງຊິ ໄກ່ດັງ ເປັນໂບກເດ້ ກຸ້ມແນກ ກຸ້ມແນກລະ ລອງໄປຫຍັງໄດ້ ຈິນນ້ອຍໃສ່ ນີ້ແຫຼະອາຫານເຮົາ ອາຫານປາທີ່ຖືກມອງ ເຂົ້າຫຸງຄືເກົ່າ ກັບເຂົ້າຕອນເຊົ້າກະແລ້ວ ຄິດວ່າຊິບໍ່ໄດ້ປາ ກະໄດ້ສ່ຳເຮົາກິນນີ້ແຫຼະ ຄາບໜຶ່ງ ແມ່ນ ມາ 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 ມາພີ່ນ້ອງ ມາ ກິນເຂົ້າເຊົ້ານຳກັນ ມາກິນເຂົ້າເຊົ້ານຳກັນທຸກຄົນເອີຍ ໄປໃສ່ມອງກໍບໍ່ໄດ້ຫຼາຍຊ້ຳ ຈ້າ ຈ້າ ເພາະວ່ານ້ຳມັນຂຶ້ນ ເຂົາປ່ອຍເຂື່ອນຈາກເທິງພຸ້ນແຫຼະ ມີແຕ່ໃບໄມ້ ມາທຸກຄົນມາ ແຊບນຳກັນ. ຈ້າ ມາເດີ.